ແລ້ວ ບູດແລ້ວ ຕອນເຊົ້າລະມາກິນເຂົ້າ ກິນເຂົ້າ ໂອ້ ແລ້ວມາກິນເຂົ້າຢູ່ເຮືອນ ອຸດໜູນນ້ອງ ອຸດໜູນນ້ອງກັນ ມາ ເອົາມາ ຖົງເທົ່າໃດນ້ອງນີ້ ຮະ 10 ພັນ 10 ພັນ ເອື້ອຍເພິ່ນຕຳໃຫ້ກິນ ແມ່ ໂອ້ ແມ່ ຊ່ອງແມ່ລູກ ນ້ອງເພິ່ນກຳລັງປັດເຂົ້າ ສີລະວ່າມັນຈັ່ງແຈ້ງນະ ສົດແລ້ວເນາະ ເພິ່ນວ່ານັ່ງຫຼິ້ນເປັນໝູ່ກັນ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ທີ່ຢູ່ທາງໃນ ແລະ ຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ. ເຊິ່ງ EP ນີ້ບ່າວແກ້ວຈະພາທ່ານຜູ້ຊົມມາເປັນ EP ພິເສດເນາະ ເຊິ່ງ EP ນີ້ເຮົາຈະອຸດໜູນນ້ອງໆເພິ່ນເນາະ ຕາມແຄມທາງ ຫຼືວ່າເຫັນຊາວບ້ານເພິ່ນຂາຍຂອງ ຫຼືວ່າຂາຍເປັນສິ່ງຂອງ ຫຼືວ່າຫາໜໍ່ໄມ້ໜໍ່ຕອກເນາະຂາຍ ທີມງານເຮົາຈະແວະອຸດໜູນເນາະ ເຫັນຫຼານນ້ອຍຢູ່ໃສກໍແລ້ວແຕ່ເນາະ ທີ່ຍ່າງຕາມແຄມທາງ ທີມງານເຮົາຈະແວະອຸດໜູນ ຫຼືວ່າຖ່າຍໄປຕາມທາງໄປເລີຍ. ຄລິບນີ້ເປັນຄລິບພິເສດເນາະ ທີ່ບ່າວແກ້ວເຊິ່ງບໍ່ເຄີຍໄດ້ຖ່າຍມາກ່ອນເນາະ ເຊິ່ງຈະພາໃຫ້ທ່ານຜູ້ຊົມໃຫ້ໄດ້ເບິ່ງໄດ້ຊົມວ່າເປັນ EP ແລກເລີຍເນາະ ທີ່ເຮັດແບບລັກສະນະແບບທ່ອງທ່ຽວທ່ານຜູ້ຊົມ. ໄປຕິດຕາມຊົມນຳກັນທ່ານຜູ້ຊົມ. ຂາຍໜໍ່ໄມ້ເນາະ ແມ່ກັບລູກ ລູກສາວ ຂາຍໜໍ່ໄມ້ເນາະ 60 ພັນ. ບໍ່ໄດ້ເຂົ້າໂຮງຮຽນບໍ່ລະ? ບໍ່ໄດ້ເຂົ້າ ພັກ ພັກ ພັກຮຽນ ພັກຮຽນມາຂາຍໜໍ່ໄມ້ຊ່ວຍແມ່. ສະແດງມື້ນີ້ລາພັກມື້ນີ້. ລູກສາວຈັກຄົນນະ? ຜູ້ດຽວນີ້ບໍ່? ສີ່ ສີ່ຄົນ. ລູກສາວຫຼ້າບໍ່? ເອີ ໂອ້ ສະແດງມີຜູ້ເປັນສາວແລ້ວ ລູກສາວລາວ. ເອົາ ອຸດໜູນນ້ອງ ອຸດໜູນນ້ອງກັນ ມາ ເອົາມາ. ນ້ອງໜັກເນາະ ອຸດໜູນນ້ອງນະ. ຖົງເທົ່າໃດນ້ອງນີ້? ຮະ 10 ພັນ 10 ພັນ. ເອີ ອ້າຍເໝົາໝົດເລີຍເດີ ສາມຖົງເດີ ອ້າຍຊື້ຊ່ອຍເບິດເລີຍເດີ ສາມຖົງ. ອ່ະ ເອົາເງິນໃຫ້ນ້ອງ ທີມງານເຮົາ. ຕອນນີ້ເຮົາຈະຂຶ້ນພູທີ່ປານດົງເນາະທ່ານຜູ້ຊົມ. ເຮົາຊິອອກພຸ້ນແຫຼະ ອອກເມືອເຂົ້າສູ່ເມືອງໂຕຍພຸ້ນແຫຼະເນາະ. ເຮົາມາເບິ່ງວ່າໄລຍະທາງ ຫຼືວ່າຕາມທາງມັນຈະມີຫຍັງແດ່ທ່ານຜູ້ຊົມເນາະ. ວ່າຈະມີຫຼານນ້ອຍເພິ່ນ ຫຼືວ່າຜູ້ໃຫຍ່ເພິ່ນ ການຄ້າຂາຍ ເຮົາກໍຈະແວ່ໄປຊື້ເລີຍເນາະ. ອັນນີ້ຄືເຕໂປນ ໂອ້ ໂອ້ໂຫ ໂອ້ ໂອ້ ວ້າວ ຊົມ. ເປັນຄົວເກົ່າ ຄົວອູ່. ອໍ ໄປໄຮ່ ໄປເຝົ້າໄຮ່. ບໍ່ທັນໄດ້ຮູດເຂົ້າບໍ່? ຍັງ. ເອີ ບໍ່ທັນສຸກເນາະ. ຢ້ານໝູມາກິນບໍ່? ບໍ່ ບໍ່ມີໝູ. ມີໝູ ໄປຊື່ໆນີ້ ໄປເຈາະເບິ່ງ ຖ້າມັນສຸກແລ້ວຢູ່ເຂົ້າມາກິນ. ເຈົ້າມັນສຸກ ກະວ່າອີກຈັກມື້ຈະໄດ້ຮູດນີ້. ກະນັ້ນນະ ແມ່ເຮົາກໍ ເອີ ຫາເຂົ້າໄປເບິ່ງມື້ນີ້ ບໍ່ມີເຂົ້າກິນ. ໂອ້ ຖ້າເຂົ້າໄຮ່ສຸກຈັ່ງຮູດເນາະ. ຖ້າເຂົ້າໄຮ່ສຸກຈັ່ງໄດ້ກິນ. ເອີ ແຕ່ຄົງຈະພາກັນໄປໃສນີ້? ຊິໄປເມືອງນອງ ຊິເມືອເມືອງນອງ ຊິໄປຕາໂອ້ຍມື້ອື່ນ. ແມ່ກໍເລີຍຖາມເບິ່ງ. ຂອບໃຈ ຂອບໃຈແມ່. ເອີ ຂອບໃຈ. ໂດຍ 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 ຂອບໃຈຫຼາຍໆ ຂອບໃຈຫຼາຍໆ. ຊິໄປຈອບເບິ່ງໄຮ່ເນາະ ເພິ່ນວ່າມີເຂົ້າກິນແລ້ວໄປຈອບ ຈອບເບິ່ງໄຮ່ທ່ານຜູ້ຊົມເນາະ. ຍັງອີກກຸ່ມໜຶ່ງທີ່ເພິ່ນກຳລັງຍ່າງມາ ບໍ່ຮູ້ວ່າເພິ່ນໄປໃສ ເຮົາຊິຖາມເພິ່ນອີກເນາະ. ແມ່ນີ້ເພິ່ນວ່າໄປຈອບໄຮ່ເບິ່ງເຂົ້າໄຮ່ສຸກ ບໍ່ ເຂົ້າບໍ່ທັນສຸກ ບໍ່ມີເຂົ້າກິນແລ້ວເພິ່ນວ່າ. ຈະເປັນໃດໄປເບິ່ງເອົາເນາະ. ໂອ້ ໂອ້ ນີ້ຍ່າງກັນເຂົ້າມາແລ້ວບາດນີ້. ໄປນຳກັນກັບເພິ່ນບໍ່ນີ້? ບໍ່ ໄປຄົນລະນັ້ນເລີຍ. ໂອ້ ແຕ່ທາງ ອັນນີ້ໄປຮູດເຂົ້າ ເຂົ້າ. ເອີ ໄປຮູດເຂົ້າຍາມແລງນີ້. ແມ່ນແລ້ວ ຢູ່ນີ້ແຫຼະ ໄຮ່ກໍຢູ່ນີ້ ໃກ້ໆນີ້ບໍ່? ໄຮ່ ໃກ້ໆ ນີ້ແຫຼະ ນີ້ ວັນນີ້. ເອີເນາະ ຕອນແລງກໍໄປຮູດເຂົ້າ. ໄປແຫຼະ ຮູດນຳຜູ້ສາວ ຄິດວ່າເປັນ ໄປ ໄດ້ໄປນີ້ໄດ້ ໄຮ່ຜູ້ສາວບໍ່? ໂອ້ ໄຮ່ຜູ້ສາວ. ແມ່ໄປນຳລູກຫຼານ. ເອີ ໄປຊ່ອຍ ໄປເອົາແຮງກັນບໍ່? ຜູ້ສາວລະຍັງບໍ່ມາແມ່ນບໍ່? ເອົາແຮງກັນ ຮູດເຂົ້າໃຫ້. ໂອ້ ເພິ່ນໄປຮູດເຂົ້າຍາມແລງພີ່ນ້ອງ. ຄິດວ່າໄປຮູດແຕ່ເຊົ້າຕອນ ຕອນນີ້ລະມາກິນເຂົ້າແລ້ວ. ຮູດແລ້ວຕອນເຊົ້າລະມາກິນເຂົ້າ ກິນເຂົ້າ. ໂອ້ ມາກິນເຂົ້າຢູ່ເຮືອນ. ແມ່ນແລ້ວ ຢູ່ໃກ້ໆນີ້. ເອີ ມັນເຂີນແລ້ວ. ມີໄດ້ເງິນໄປດອງເຂົາມື້ນັ້ນນະ. ອ້າຍເສື້ອຂາວເອົາ ເຂົາຈະໄດ້ຄົນນະແນ່. ໃຜວ່ານັ້ນຊິຢາ ແຕ່ເຊົ້າເພິ່ນໄປຮູດເທື່ອໜຶ່ງແລ້ວເນາະ. ໄປແລ້ວລະເຮົາກິນເຂົ້າຢູ່ກະເຮືອນ. ກັບໃຫ້ຢູ່ໃກ້ລະກັບມາກິນງ່າຍຢູ່ເຮືອນ. ແມ່ນແລ້ວ. ແລ້ວໄປລອບແລງອີກ. ແມ່ນ ໄປລອບແລງອີກ. ໄປເອົາແຮງກັນບໍ່ນີ້ ໄປຊ່ອຍເຂົາ? ໄປຮັບຈ້າງ. ໄປຮັບຈ້າງລູກເອີຍ. ໂອ້ ຮັບຈ້າງຄືເຂົາກິນວ່າ. ເຂົ້າໃຫ້ເນາະ. ໃສຜູ້ເຈົ້າຂອງຍັງບໍ່ມາບໍ່? ຍັງມີມາ ຍັງຂີ່ລົດມານຳຫຼັງ. ໂອ້ ຂີ່ລົດມານຳຫຼັງ. ໄປຮູດເຂົ້າ. ຂ້ານີ້ປີເຂົ້າມາ. ຊົມ ພໍດີເຮົາຂີ່ລົດຜ່ານມາຕາມແຄມທາງ ພໍດີເຫັນໝູ່ບ້ານນີ້ ບໍ່ຮູ້ວ່າຊື່ໝູ່ບ້ານຫຍັງເນາະ. ທີມງານເຮົາກໍເລີຍຈອດລົດລອງເຂົ້າໄປເບິ່ງເນາະວ່າມັນເປັນແນວໃດ. ຄືເຫັນເຂົາເຈົ້າຕາກໜໍ່ໄມ້ບໍ່ ຫຼືແນວໃດ? ຕາກໜໍ່ໄມ້ ຕົ້ມໜໍ່ໄມ້ບໍ່? ຕາກເຂົ້າບໍ່? ໄປ ໄປ ນີ້. ຜູ້ສາວບໍ່? ເອີ ໄປ. ເປັນເພິ່ນຕາກເນາະ ຕາກເຂົ້າໃໝ່ບໍ່ເນາະ ນີ້ແມ່ນເຂົ້າໄຮ່ສຸກໃໝ່ໆ ທ່ານຜູ້ຊົມເນາະ. ເພິ່ນໄດ້ຮູດເຂົ້າເນາະ. ໂອ້ ໜໍ່ໄມ້ຕາກນີ້ເລີຍທ່ານຜູ້ຊົມເນາະ. ອັນນີ້ເພິ່ນກຳລັງຕາກໜໍ່ໄມ້ ຕາກໜໍ່ໄມ້ໄປຂາຍ ແຕ່ບໍ່ຮູ້ວ່າໂລເທົ່າໃດເນາະ ຢູ່ບ້ານ. ອັນນີ້ຕາກເຂົ້າເດ້ ເຂົ້າໄຮ່ມາໃໝ່ໆເນາະ ອາດເປັນເຂົ້າໃໝ່ບໍ່? ເຂົ້າໃໝ່ບໍ່ສຸກນີ້ ແມ່ນບໍ່? ສຸກເຂົ້າໃໝ່ໆ ແມ່ນບໍ່? ເຂົ້າໄຮ່ປີນີ້ບໍ່? ໂອ້ ແຕ່ຜູ້ສາວເດ້ນີ້ເນາະ. ເຂົ້າໃໝ່ ເຂົ້າໃໝ່ ເຂົ້າໃໝ່ບໍ່ຕາກ? ໂດຍ ໂອ້ ເຂົ້າເຈົ້າບໍ່? ແມ່ນບໍ່? ເອີ ນີ້ບໍ່ເຮືອນເຈົ້າ? ເອົາ ຄືມາຕາກຢູ່ນີ້ຊັ້ນ? ຕາກເຮືອນຍາມ. ໂອ້ ເຮືອນເຈົ້າຕາກບໍ່ໄດ້. ເປັນພີ່ນ້ອງກັນ. ບໍ່ແມ່ນບໍ່ເຂົ້າຜູ້ນີ້ ຫຼືວ່າເຂົ້າຜູ້ນີ້ບໍ່ແມ່ນເນາະ? ເອີ ຊື່ແນວໃດລະຜູ້ນີ້? ບໍ່ ຊື່ຈົນ. ຊື່ຈົນ. ບ້ານຫຍັງນີ້? ຖາມບ້ານຫຍັງ? ບ້ານແຈນ. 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 ຊື່ຈົນ ເຮືອນກະຈົນ. ໂອ້ ຊື່ຈົນ ບ້ານແຈນ. ໂອ້ຍ ຢ່າໄປຈີ້ໃສ່ໜ້າລາວຫຼາຍ ລາວກໍອາຍ. ໂອ້ຍ ຊິເປັນຫຍັງເນາະ ເປັນຢາກຖ່າຍເດີນາງເດີ. ໂອ້ ບ້ານແຈນ. ຈົນ ຈົນ ຍັງຮຽນຢູ່ບໍ່? ບໍ່ໄດ້ຮຽນແລ້ວ. ໂອ້ ນ້ອງຈົນ ນ້ອງຈົນ ບ້ານແຈນ. ມາແຕ່ໃສນີ້ນ້ອງ? ບໍ່ໄດ້ມາແຕ່ໃສ. ອ້າວ ຄືວ່ານຸ່ງເສື້ອແຂນຍາວ. ບໍ່ແມ່ນມາແຕ່ວຽກບໍ່ນີ້? ອົບຜິວ. ອົບຜິວ. ຊິໄປຮູດເຂົ້າບໍ່? ອ້າວ ຄິດວ່າມາແຕ່ໄຮ່ໄດ້ແຕ່ງຕົວ. ອົບຜິວຊື່ໆບໍ່? ຜິວ ຫຼືວ່າກຽມຊິໄປຮູດເຂົ້າ ບໍ່ແມ່ນເນາະ? ອົບຜິວເນາະ ນ້ອງຈົນ. ຈັກປີແລ້ວນ້ອງປີນີ້? ບ້ານແຈນ. 16. 16 ປີ. ບໍ່ໄດ້ເຂົ້າໂຮງຮຽນແລ້ວບໍ່ລະ? ຄົນບັກໃຫຍ່ເນາະ 16 ປີ ໃຫຍ່ແລ້ວ ໃຫຍ່ຈົນເປັນສາວແລ້ວ 16 ປີ. ຄິດວ່າເພິ່ນມາແຕ່ໄຮ່ເດ້ນີ້ ແຕ່ງຕົວ ຄິດວ່າໄປຮູດເຂົ້າ. ກະເຄີຍຮຽນຢູ່ ແຕ່ວ່າຈັ່ງເຂົ້າໃຈ ເຮົາວ່າແມ່ນແຕ່ວ່າ ເຄີຍຮຽນແມ່ນບໍ່? ເຄີຍຮຽນຕັ້ງແຕ່ນ້ອຍ. ໂອ້ ກະສະໝັກອາໂຣ. ເຄີຍຮຽນຕັ້ງແຕ່ນ້ອຍ. ນ້ອງຕຳເຂົ້າ. ຂອບໃຈເດີນ້ອງເດີ ຂອບໃຈຫຼາຍໆ. ເບິ່ງທ່າທາງຄືຊິໂສດຕົວເບິ່ງເນາະ. ໂອ້ ບໍ່ມີຜູ້ບ່າວດອກເບິ່ງ. ມີຜົວແລ້ວບໍ່? ໂຕກໍຖາມໜັກເລີຍ ຖາມຮອດຜົວພຸ້ນ. ເບິ່ງບັນຍາກາດເຂົາເຈົ້າຕຳເຂົ້າຕຳສົມເນາະ. ອໍ ສອງຄົນຕຸ່ມຕ່ຳ ຕຸ່ມຕ່ຳ ຕຸ່ມຕ່ຳຢູ່. ຕຳເຂົ້າໃໝ່ບໍ່ນີ້? ໂດຍ. ໂອ້ ເພິ່ນກຳລັງຕຳເຂົ້າໃໝ່. ເພິ່ນຮູດມາໃໝ່ໆເດ້ນີ້ນະ. ຖືວ່າລະດູການເຂົ້າໃໝ່ແລ້ວ ເພິ່ນກຳລັງຕຳ ມີຫຼາຍແນວເຂົ້າເນາະ. ແຕ່ວ່າທາງອັນເຊໂປນຍັງບໍ່ໄດ້ຮູດຈັກໜ້ອຍເລີຍເນາະ ທາງນີ້ຮູດກ່ອນ ທາງເມືອງນອງຊິແລ້ວແລ້ວ ທາງເມືອງນອງ. ເອື້ອຍເພິ່ນຕຳເຂົ້າໃໝ່ ເຂົ້າໃໝ່. ເອົ້າ ຜູ້ສາວໄປແລ້ວນີ້ ຄືບໍ່ຕຳໃຫ້ມັນອັນກ່ອນ ຈັ່ງໄປ ປະໃຫ້ລາວຕຳຜູ້ດຽວບັດນີ້. ເອື້ອຍເພິ່ນຕຳຜູ້ດຽວ. ແມ່. ໂອ້ ແມ່ມັນ ສອງແມ່ລູກ. ເນາະ ແມ່ກໍຍັງໜຸ່ມຢູ່ເນາະ ເຮົາເລີຍສອງເອື້ອຍນ້ອງບໍ່ແມ່ນເນາະ. ໂດຍ. ມາແມ່ ມາຕຳນີ້ລະ ເວົ້າແລ້ວກໍອ່ານຍັນເວົ້າ ຟັດເດີ ຟັດໃຫ້ອ້າຍເບິ່ງໜ່ອຍເດີ. ອ້າວ ໂອ້ງກ່ອນ ລູກ. ເຮົາລະຄິດວ່າສອງເອື້ອຍນ້ອງບໍ່ແມ່ນເນາະ ລູກລາວ ບໍ່ແລະ ເບິ່ງແມ່ກໍໜຸ່ມ ລູກກໍໜຸ່ມ. ບໍ່ໄດ້ຕຳຫຸ່ງບໍ່? ຕຳຫາເຮືອນຫາຢູ່ພຸ້ນ. ຈະມາຕຳເຂົ້າຊື່ໆ ເຂົ້າ ໜ້າຈະແມ່ນເຮືອນພີ່ນ້ອງລາວບໍ່ ຢູ່ນີ້ບໍ່? ບ່ອນເຂົາເຈົ້າເຄີຍຕຳ ຕາຍທາງໃດ? ຕອນນີ້ກໍຄືເກົ່າເດ້ ບ່ອນລາວປິ່ນບໍ່ຖືກ ບໍ່ຄັກນະ. ເຮັດແນວໃດ? ໄປທາງພຸ້ນລະ. ໂອ້ຍເນາະ ທີມງານເຮົາຈັກຊິປິ່ນກ້ອງທາງໃດເນາະ. ເຈົ້າອວຍໜ້າມາພີ້ແມ່ນລະ ເຈົ້າປິ່ນໜ້າມາພີ້. ໂອ້ ໃຫ້ອ້າຍເຫັນໜ້າແດ່ ເຫັນວ່າກະ ບ້ານແຈນ. ໂອ້ ຄັ້ງແລກໄດ້ເຂົ້າມາໃນບ້ານ. ແມ່ນໆ ເຮົາກາຍຕະຫຼອດ ແຕ່ບໍ່ເຄີຍແວ່ຈັກເທື່ອເຮົາ. ຄັກຢູ່ພຸ້ນເດ້. ໄປຕາມເບິ່ງນ້ອງເພິ່ນຟັດເຂົ້າ. ອ້າວ ນ້ອງເພິ່ນກຳລັງຟັດເຂົ້າຍາມບ່າຍເນາະ ເພິ່ນຕຳເຂົ້າຊ່ອຍແມ່ເພິ່ນ ແລ້ວກະ ຟັດເລີຍ ເປັນຫຍັງ. ຊື່ຫຍັງອັນນີ້ ຜູ້ນີ້ຊື່ຫຍັງ? ຊື່ຍອງ. ນາງຍອງ ນາງຍອງຢູ່ບ້ານແຈງ ບ້ານແຈນ. ຍັງຮຽນຢູ່ບໍ່ນີ້ລະ? ບໍ່ ບໍ່ໄດ້ຮຽນລະ. ອອກ ປໍໃດ? ເຈົ້າຮຽນຮອດ ປໍໃດ? ເຮົາບໍ່ໄດ້ຮຽນ. ບໍ່ຮຽນເລີຍ. ໂອ້ ແຕ່ເຂົ້າໃຈເຮົາເວົ້າເສີຍເນາະ. ກະໄດ້ຮຽນແລ້ວແຫຼະ ຕອນຍັງນ້ອຍເພິ່ນ. ບໍ່ໄດ້ຮຽນ ແຕ່ເຂົ້າໃຈເຮົາເວົ້າເສີຍເນາະ. ຕຳອີກບໍ່ບາດນີ້? ແມ່ນຮອບສຸດທ້າຍບໍ່ນີ້? ເບິ່ງມັນຈະຂາວແລ້ວເດ້ຫັ້ນນະ. ຍັງຕຳອີກບໍ່ນີ້? ຕຳອີກ ບໍ່ໄດ້ຕຳເລີຍ. ໂອ້ ເອົາໄປມ້າໄດ້ເລີຍມັນນີ້. ແລ້ວແລ້ວເນາະ. ແລ້ວແລ້ວ ໄປມ້າໄດ້ເລີຍ. ເພິ່ນຕຳແລ້ວລະ ທີມງານເຮົາມາທັນໜ້ອຍໜຶ່ງ. ເກືອບບໍ່ທັນ. ນ້ອງຍອງ ນາງຍອງ ຍອງ. ຈັກປີແລ້ວນາງຍອງ? 13 ປີ. ໂອ້ ຍັງອີກໄກເລີຍ 13 ປີ. ນາງຍອງອາຍຸ 13 ປີ. ຂາວແລ້ວ ແລ້ວເລີຍເດ້ ເຂົ້າ. ຮອບສຸດທ້າຍແລ້ວເດ້. ມື້ອື່ນກໍໄປຮູດເຂົ້າບໍ່? ບໍ່ລະ. ແລ້ວແລ້ວເນາະ. ນ້ອງກໍໄປຮູດບໍ່? ປົກກະຕິຄັນຍັງເຂົ້າຢູ່ໄຮ່ຍັງໄປຮູດນຳກັນບໍ່? ນີ້ຍັງຊິຕຳຢູ່ເດ້ນີ້. ໂອ້ ຍັງອີກຄົກເດ້ນີ້ ເຫັນບໍ່? ອີກຄົກໜຶ່ງເດ້ ຍັງບໍ່ແລ້ວໄດ໋. ຍັງບໍ່ແລ້ວ. ຄົກໜຶ່ງ. ເພິ່ນຕຳແລ້ວເດ້ບັດນີ້. ຈັກເຂົາຄືບໍ່ເຂົ້າມາ. ໂອ້ຍ ຈັກໜ້ອຍກໍອອກແລ້ວ. ໃສ່ລົງໄດ້ຄລິບໜຶ່ງແລ້ວແຫຼະ ຢູ່ບ້ານ. ບໍ່ແຈ້ງໄປທາງໃດ ຢູ່ທາງພຸ້ນແຈ້ງກວ່າ ບໍ່ເຫັນໜ້າລາວຊັດໆ. ໄປ ປ່ຽນມຸມກ້ອງກ່ອນ ມັນບໍ່ແຈ້ງທາງນີ້ເນາະ ຢ້ານ FC ບໍ່ເຫັນ. ໃຫ້ FC ເຫັນນ້ອງເພິ່ນຊັດໆເລີຍເນາະ ວ່າ ໂອ້ ນ້ອງເພິ່ນງາມນະ. ສີລະວ່າມັນຈັ່ງແຈ້ງນະ. ສອງແມ່ລູກກຳລັງຕຳເຂົ້າຍາມບ່າຍເນາະ. ອັນນີ້ບ້ານແຈນ ອັນນີ້ຍັງເປັນເຂດເຊໂປນບໍ່ ຫຼືເມືອງນອງແຫຼະ? ເຂດເມືອງນອງ. ເຂດເມືອງນອງແລ້ວເນາະ. ຂຶ້ນກັບເມືອງນອງເລີຍ. ເຂດເມືອງນອງເດ້ ບ້ານແຈນ. ບ້ານແຈນເມືອງນອງ. ຕຳເຂົ້າໃສ່ແມ່. ອັນນີ້ເຂົ້າໄຮ່ເພິ່ນຮູດມາໃໝ່ໆ ຫາກະຕາກແລ້ວເດ້ນີ້ ເອົາມາຕຳກິນ. ບໍ່ໄດ້ເຮັດເຂົ້າເມົາບໍ່ທາງນີ້? ບໍ່ມີເນາະ. ຫຼືວ່າເຮັດເຂົ້າເມົາໃຫ້ເຂີຍ ບໍ່ແມ່ນເນາະ. ບໍ່ຄືທາງຕາໂອ້ຍເນາະ. ບໍ່ຄືທາງຕາໂອ້ຍເນາະ. ຕຳເຂົ້າເມົາໃຫ້ເຂີຍກິນບໍ່ ທາງຕາໂອ້ຍ? ເຂີຍຂີ້ຄ້ານກໍກິນເນາະ. ເຂີຍຂີ້ຄ້ານກໍບໍ່ໃຫ້ກິນແລ້ວ. ໃຜຈະໃຫ້ກິນເຂີຍຂີ້ຄ້ານເນາະ. ຊົນເຜົ່າຫຍັງເອື້ອຍຢູ່ນີ້? ຊົນເຜົ່າບາງກອງບໍ່ ຫຼືແນວໃດ? ໂດຍ. ບາງກອງບໍ່? ໂອ້ ຊົນເຜົ່າບາງກອງເດ້ນີ້ເດ້. ແມ່ລູກເພິ່ນຕຳເຂົ້າຍາມບ່າຍ ສອງຄົນຕຳໜຶ່ງຄົກ. ນີ້ ຜັດໄປໄດ້ບັດນີ້ເດ້. ຜັດໄວເທົ່ານັ້ນ. ເອົາ ມັນສອງຄົນມັນໄວໄດ໋ຈັນເອີຍ ບໍ່ຄືຜູ້ໜຶ່ງໄດ໋. ກຽມຜັດໄວ້ໄດ້ບັດນີ້. ມາດຽວ ບໍ່ມີເຂົ້າ. ຫຼານນ້ອຍຕຳເຂົ້າທ່ານຜູ້ຊົມເນາະ. ແລ້ວຫຼືບໍ່? ຂູດເຂົ້າແລ້ວ. ຊົນນະບົດແຫ່ງໜຶ່ງ ຕຳເລີຍ. ຍັງບໍ່ທັນສຸກ. ອ້າວ ຍັງບໍ່ທັນສຸກຊ້ຳ. ອັນນັ້ນກະເຂົ້າ ກໍໄປເຂົ້ານ້ອຍ ເຂົ້າອັນນັ້ນກ່ອນກະຮູດແລ້ວ ແລ້ວກໍບໍ່ໄດ້ແລ້ວ. ເຂົ້າດໍບໍ່? ບ້ານເຮົາເອີ້ນເຂົ້າດໍເນາະ. ແບບຖ້າກິນເລີຍເດ້ ທາງຫຼັງນັ້ນ ຖ້າກິນ. ຂາເສຍນະ ຫຼາຍຄົນເນາະ ເພິ່ນມານັ່ງຫຼິ້ນເປັນໝູ່ກັນ. ຕຳເຂົ້າເມົານະທ່ານຜູ້ຊົມ ຍາມເຊົ້າໆເນາະ. ຕ້ອງເອົາໄປຂົ້ວກ່ອນໄດ໋ ຕຳນີ້ເນາະ ແມ່ນບໍ່? ຂົ້ວໃຫ້ມັນອັນນັ້ນກ່ອນໄດ໋ ສຸກຫຼາຍກໍບໍ່ໄດ້ອີກ. ມັນບໍ່ເປັນອັນນັ້ນເດ້ ມັນແຕກເນາະ. ໂອ້ໂຫ ຄັກເລີຍ. ມັນອີ່ຫຼີຫຼານນ້ອຍນະ ແຕ່ວ່ານ້ອຍໆສ່ຳນີ້ເພິ່ນຝຶກໃຫ້ເຮັດວຽກເຮັດງານເລີຍເນາະ. ຕັກນ້ຳຕຳເຂົ້າ ໄປໄຮ່ໄປສວນ ເຮັດເບິດ. ເອີຍ ລະເຖິກ ໄປສອນປູສອນປາ. ນີ້ຜູ້ຖ້າກິນໝົດແລ້ວນີ້ ຜູ້ຖ້າກິນ. ທາງນີ້ກໍເຕັມເລີຍນະ. ໂອ້ ຈະມືດໆເດີ ຍາມເຊົ້າເດີ. ຝົນຕົກເບິດມື້ແລ້ວ. ນີ້ທ່ານຜູ້ຊົມ ເຂົ້າເມົາຫອມ ຮູ້ສຶກວ່າຫອມເລີຍນີ້ ຫອມຕິດດັງແລ້ວ ຫອມກິ່ນເຂົ້າເມົາແລ້ວ. ເຂົ້າເມົາກັບພີຜັດ ມີຜັດຄືກັນເນາະ ຜັດເຂົ້າເມົາ ຜັດເຂົ້າເມົາທ່ານຜູ້ຊົມເນາະ. ຜັດເຂົ້າເມົາ. ໂອ້ ແລ້ວບໍ່ບາດ? ຊິໄດ້ແລ້ວນີ້ ຊິໄດ້ແລ້ວ. ຕອນນັ້ນກິນໄດ້ແລ້ວ ສຸດທ້າຍເລີຍ ແກບມັນອອກເບິດແລ້ວເດ້. ຕຳຮອບສຸດທ້າຍແລ້ວບໍ່ນະ? ເອີ ສຸດທ້າຍ ສຸດທ້າຍເລີຍ. ແລ້ວລະບັດນີ້ເນາະ. ກິນໄດ້ບາດ. ຕົວທາງໜ້ານີ້ໄດ້ແລ້ວ ຕົວທາງຫຼັງນີ້ຍັງຢູ່ເດ້.